ມີໃຜເຊື່ອເລື່ອງຈັງຫວະຊີວິດບໍ່? ສຳລັບຕ້າເນາະ ຄືແບບເຊື່ອອີ່ຫຼີ ຈັງຫວະຊີວິດຫັ້ນນະ ຄືແບບມັນມີຢູ່ແທ້ຫັ້ນນະ. ຄືກ່ອນທີ່ວ່າເຮົາຈະປ່ຽນແປງອີ່ຫຍັງຄັ້ງຍິ່ງໃຫຍ່ກັບໂຕເຮົາເອງຫັ້ນນະ ມັນຈະຕ້ອງມີເຫດຜົນຂອງມັນມາກ່ອນຕະຫຼອດ ເພື່ອຈະໃຫ້ເຮົາແບບປ່ຽນໄປເຈີໃນສິ່ງທີ່ມັນຄູ່ຄວນກັບເຮົາ ທີ່ມັນເໝາະສົມກັບເຮົາ. ກໍຄືການທີ່ວ່າເຮົາເຮັດໂຕແບບໃດເນາະ ພໍທາມມິງມັນມາ ຈັງຫວະຊີວິດມັນມາ ມັນກະຈະເຮັດໃຫ້ເຮົາໄດ້ເຈີແບບນັ້ນ ໄດ້ເປັນຄົນແບບນັ້ນ. ນີ້ເພາະວ່າຕ້າເນາະ ກໍບໍ່ໄດ້ແບບເປັນລູກທີ່ວ່າເກີດມາໃນຄອບຄົວທີ່ວ່າພ້ອມມາໝົດທຸກຢ່າງມາຕັ້ງແຕ່ກຳເນີດອີ່ຫຍັງຕ່າງໆເນາະ ແຕ່ວ່າຄືເຮົາແບບ ຊິວ່າຈັ່ງໃດວະ ມັນບໍ່ຍອມແພ້ກັບໂຊກຊະຕາຂອງຕົວເອງຫັ້ນນະ. ເຮົາເຊື່ອວ່າມີມື້ໜຶ່ງເນາະ ຖ້າວ່າເຮົາມີຄວາມກ້າ ມີຄວາມໝັ້ນໃຈໃນຕົວເອງ ແລ້ວມີພອນສະຫວັນ ມີຄວາມສະແຫວງຫາຫັ້ນນະ ທາມມິງຫັ້ນນະ ຈັງຫວະຊີວິດຫັ້ນນະ ມີມື້ໜຶ່ງຫັ້ນນະ ຈັກມື້ມັນກໍຕ້ອງເປັນຂອງເຮົາແນ່ນອນ. ອັນນີ້ຄືມັນບໍ່ເກີນຈິງຫັ້ນນະ. ນີ້ລະ ຕ້າກໍເລີຍແບບເຊື່ອເລື່ອງຈັງຫວະຊີວິດ ບໍ່ວ່າຈະເຮັດອີ່ຫຍັງກໍຢ່າ ເຮົາກໍຕ້ອງແບບເຮັດໃຫ້ມັນເຕັມທີ່ ເພື່ອມີມື້ໜຶ່ງເນາະ ທີ່ວ່າມັນເປັນມື້ຂອງເຮົາ. ບອກເລີຍວ່າຈັງຫວະຊີວິດຂອງເຮົາ ຖ້າມັນມາປຶບເນາະ ກາບຂອງມັນ ມັນຈະພຸ່ງແບບປີດຂຶ້ນໄປເລີຍ. ເຖິງວ່າມັນມີມື້ໜຶ່ງທີ່ແບບວ່າມັນຈະບໍ່ໄດ້ເຮັດໃຫ້ເຮົາແບບເດີນທາງໄປໃນເສັ້ນທາງທີ່ວ່າມັນສະດວກ ແຕ່ວ່າເຮົາບໍ່ໄດ້ຍອມແພ້ກັບໂຊກຊະຕາຂອງຕົວເອງຫັ້ນນະ. ເຮົາພະຍາຍາມເຮັດໃຫ້ມັນດີທີ່ສຸດ ເປັນເວີຊັນທີ່ດີທີ່ສຸດ ພັດທະນາຕົວເອງຢູ່ຕະຫຼອດຫັ້ນນະ ມັນກໍຈະມີມື້ທີ່ແບບມັນເປັນຂອງເຮົາແທ້ໆໃດ໋. ອັນນີ້ຄືແບບຕ້າເຊື່ອ ເຊື່ອແຮງ ເພາະວ່າໃນຕະຫຼອດຊີວິດຂອງຕ້າຜ່ານມາເນາະ ຕ້າບໍ່ເຄີຍມີໂຊກມີດວງກັບເລື່ອງອີ່ຫຍັງຕ່າງໆເລີຍ ມີແຕ່ວ່າຄວາມສາມາດຂອງຕົວເອງ ພອນສະຫວັນ ພອນສະແຫວງຂອງຕົວເອງ ແລ້ວກະເວລາທີ່ວ່າມັນມາໃນມື້ທີ່ວ່າເຮົາພ້ອມຫັ້ນນະ ກະຄືແບບຈັງຫວະຊີວິດຫັ້ນລະ. ນີ້ລະ ກະຄືຕ້າໄດ້ມັນມາຈາກໂຕນີ້ເນາະ. ຖ້າວ່າຕ້າບໍ່ເຮັດອີ່ຫຍັງ ຕ້າຢູ່ຊື່ໆ ແລ້ວແບບບໍ່ກະຕືລືລົ້ນ ບໍ່ມີແພຊຊັນໃນການເຮັດອີ່ຫຍັງເລີຍ ກໍແບບຈະໄປເຮັດອັນອື່ນ ເຮົາກໍຈະໄປເໝາະສົມກັບສິ່ງອື່ນຫັ້ນນະ. ແຕ່ຖ້າວ່າເຮົາແບບມຸ່ງເປົ້າໄວ້ເລີຍວ່າເຮົາຕ້ອງການອີ່ຫຍັງ ຢາກໄດ້ອີ່ຫຍັງ ກໍຄືເປົ້າໝາຍຂອງຕ້ານະ ອັນນີ້ຄືຕ້າຢາກເປັນຄົນລວຍ. ບໍ່ຕ້ອງຄິດຫຍັງຫຼາຍ ກູຢາກເປັນຄົນລວຍ ແລ້ວກູຕ້ອງເຮັດຈັ່ງໃດກໍໄດ້ໃຫ້ເຮົາເປັນຄົນລວຍ. ຕັ້ງໃຈເຮັດວຽກ ຕັ້ງໃຈຫາເງິນ ຕັ້ງໃຈດູແລຮັກສາຕົວເອງ ຮັກສາສຸຂະພາບ ເພື່ອຈະໄດ້ມີແຮງໄປຫາເງິນ ໄປເຮັດອີ່ຫຍັງຕ່າງໆ ເພາະວ່າສຸຂະພາບນະ ມັນເປັນສິ່ງທີ່ແບບສຳຄັນແຮງ. ນີ້ລະ ກໍຄືແບບເຮົາຕ້ອງເຮັດໂຕໃຫ້ມັນກຽມພ້ອມຕະຫຼອດເວລານະ ເພື່ອມື້ໃດທາມມິງມັນມາ ຈັງຫວະຊີວິດມັນມາ ເຮົາກໍເໝາະສົມກັບສິ່ງນັ້ນທີ່ວ່າເຮົາຄູ່ຄວນ ທີ່ວ່າເຮົາຈະ May I have your attention, please? Attention, please, to the passenger name Kim Yeon Jang, Kim Yeon Jang, Park Min So, Park Min So, Jin Ho Yeon, Jin Ho Yeon, Ko Yong Jin, Ko Yong Jin. ຢູ່ສະໜາມບິນເນາະ ຖ້າອີກປະມານ